ະເນາະ ຄິດວ່າເຮັດເປັນກ່ອງ. ໄປຫາຖອຍກະບະມາກ່ອນວ່າຕິ ຖອຍກະບະມາກ່ອນ ແມ່ນຖອຍອັນແບບນີ້. ລຸງແກ້ວນີ້ພໍຊື້ຢູ່ຮຸນໄດເນາະ ເພາະວ່າລາວອຸປະກອນຫຼາຍ. ຫາທຶນ ຢືມລຸງພໍ່ຈັກແສນໜຶ່ງ. ເອົາແລ້ວ. ຍັງບໍ່ພໍບໍ່? ຮຸນໄດຄືວ່າຮັບຫຼາຍຫຼັງແຫຼະ. ຍັງບໍ່ພໍ. ກໍຮັບຫຼາຍຫຼັງຢູ່. ຄ່າ ວ່າຊື້ມີຫວຽດ ຍັງບໍ່ພໍ ຫຼາຍເຕີບໄດ໋ ປະມານ 700,000 ບາດ. ອັນນີ້ ເບົາຫຼີຈັດໄປ. ໂອ້ ເບົາຫຼີຍັງໄດ້ເອົາລົດຈັກແກ່ເຂົ້າສານຫາເລາະ ອັນ ແຈກຄົນຢູ່. ໃຊ້ມີດຫັ້ນເດ້. ເອົາເທື່ອລະຄຸກ ເອົາເທື່ອລະສອບບໍ່ນີ້? ເອົາກ່ຽວກໍໄດ້ ເທື່ອລະສອບ ສອງສອບລົດ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ເອົາ ນີ້ລະພີ່ນ້ອງ ເປີດພາບຂຶ້ນມາກໍຢູ່ທີ່ເຮືອນຂອງນ້ອງແຕ່. ເອົ້າ ບໍ່ແມ່ນ ເອີຍ ນັ້ນມາແທ້ມື້ນີ້ ເຈົ້າພາບນີ້ ໄດ້ຫຍັງສູ່ຊ່າງກິນ ຊ່າງເທພື້ນເມື່ອຍມື້ນີ້ ມາເວົ້າກັນດູ. ຕຳບັກຫຸ່ງ. ໂອ້ຍ ຫາແຕ່ແນວເຈັບທ້ອງເນາະ. ມັນມ່ວງມັນໝາກເລີຍເນາະ. ເອົາ ໄດ້ຫຍັງ ລາບງົວບໍ່? ຍັງບໍ່ຮູ້ເດ້ຕອນນີ້. ກະມີຫຍັງກະ ເບິ່ງຂ້ອຍໂທສັ່ງໃຫ້ມາ. ຖ້າຕອນທ່ຽງພຸ້ນແຫຼະ. ໂອ້ຍ ບໍ່ແມ່ນຖ້າເຊີໄພຂ້ອຍບໍ່? ແມ່ນ ຖ້າເຊີໄພເຈົ້າ. ເຈົ້າຊິປັນກິນຢູ່ບໍ່? ກິນນຳກັນ. ບ່າວບອດເດ້? ທຸກຄົນ ບ່າວບອດກະກິນ. ບໍ່ຢ້ານລາວກິນເບິດບໍ່? ລາວໂລແຮງເດ້. ກິນນຳກັນ. ໂທສັ່ງຊາຍກະສາມເທື່ອແລ້ວ ໂທວ່າມື້ເຊົ້ານີ້ເອົາເຂົ້າມາແລ້ວ. ຕອນນີ້ເດ້? ຕອນມັນຍັງບໍ່ທັນຕັກເພິ່ນວ່າ. ມັນຕ້ອງນັ້ນໄດ໋ ຊາຍພວກແຫ່ ພວກຊາຍເຜືອກເຂົາແລ່ນໄປເອົາເນາະ ຢູ່ນາຊາຍຜູ້ເຂົາໄປເອົາພັດ ເຜືອກເຂົາຕື່ນອີກ. ສັ່ງຄົນບ້ານຂ້ອຍບໍ່? ໄປສັ່ງຄົນບ້ານຂ້ອຍບໍ່? ໂອ້ ບໍ່ກິນເລີຍ. ບໍ່ ມັນບໍ່ພໍ ອັນນີ້ມັນ ບໍ່ພໍ ລາວຊິກອຍໃສ່ເທື່ອລະໜ້ອຍຫັ້ນນະ ພໍລາວເຮັດກ່ອນເດ້ ນັບລໍ້ເອົາຄືເກົ່າແຫຼະ. ນັບລໍ້ ໃຄກໍເຂົານັ່ງຢູ່ຊື່ແບບນີ້ນະ ເອົາເລີຍຊະ ມັນຊິຊ້າເສຍເວລາ. ເຮີ້ຍ ບໍ່ ເຈົ້າຕ້ອງໂທຫາບ່າວຈິດກ່ອນ. ໄປເວົ້າກັນແລ້ວ ບໍ່ຍາກດອກ. ເວົ້າກັນແລ້ວ ກໍແມ່ນລຸງແກ້ວເທແລ້ວ ແລ້ວປານນີ້ເນາະລຸງແກ້ວ. ໄປລູກ. ເອົ້າ ວານນີ້ເຫັນຄອມເມັນ FC ວ່າຫ້ອງນ້ຳຄືເຮັດຈັ່ງຊີ້ ຈັ່ງຊີ້ແຫຼະມັນຄັກນະພີ່ນ້ອງເອີຍ. ນີ້ ທໍ່ກະພຸ້ນ ມັນແບບວ່າກັນຄົນຂຶ້ນໄປດົມ ແບບວ່າ ໄປຊິຂຶ້ນໄປດົມຢູ່ເທິງພຸ້ນ. ຢ້ານວ່າດອກ ພວກເສບຕິດກິ່ນເນາະ. ເດ້ ເວລາເຮົາຍ່າງຂຶ້ນມານີ້ ເຮົາກໍຍ່າງຂຶ້ນມາແລ້ວກໍຂຶ້ນມານີ້ ແບບວ່າເພິ່ນບໍ່ຢາກໃຫ້ມັນມື່ນຫັ້ນນະ ແບບວ່າເຮົາອາບນ້ຳອາບຫຍັງ ແລ້ວບໍ່ຢາກໃຫ້ມັນເປື້ອນຂຶ້ນໄປຮອດພຸ້ນນະເດ້ພີ່ນ້ອງ ເພິ່ນກໍເລີຍຍົກສູງຂຶ້ນຈັກໜ້ອຍ ແລ້ວກໍໃຫ້ມັນໄຫຼລົງພຸ້ນນະ ແບບວ່າບໍ່ຢາກໃຫ້ມັນພຽງກັນ ຢ້ານມັນມື່ນວ່າຊັ້ນຊະ ໃຫ້ຄົນລະສ່ວນເນາະພີ່ນ້ອງເນາະ. ມັນແໜ້ນໜາດີ ໄມ້ກໍມີແຕ່ໄມ້ຄັກໆເລີຍ. ເອີຍ ຊ່າງຖ້ວຍບໍ່ ຊ່າງຖ້ວຍບໍ່ ເຮັດຫ້ອງນ້ຳນີ້ ເພິ່ນຫຼົບກ້ອງໝູ່ໄດ໋ດຽວນີ້ນະ. ສະບາຍດີ ສະບາຍດີນ້ອງຖ້ວຍ. ໂອ້ຍ ກິນເຂົ້າກິນນ້ຳນະກວ່າ. ກິນແລ້ວ. ຫຸ່ນດີກວ່າໝູ່ເລີຍນີ້. ກິນນີ້. ນ້ອງຈ້ອຍພາລູກນ້ອງກິນແຕ່ໝີ່ແດງ ນ້ອງຈ້ອຍນີ້. ໂອ້ຍ ວິທີການເຮັດ ນີ້ລະ ນີ້ລະພີ່ນ້ອງເນາະ ມີແຕ່ທີມງານລູກຫຼານລຸງແກ້ວເບິດ. ລາວ ແຕ່ຄາວແຕ່ກີ້ກໍບໍ່ໄດ້ເປັນຊ່າງໃດ ແຕ່ຄາວແຕ່ກີ້ ລາວໄປຝຶກງານຈົນເປັນຊ່າງເບິດທຸກຄົນ ພໍມີອາຊີບຕິດຕົວ. ເອົາຊາຍກ່ອນ. ເອົາຊາຍປະສົມປູນ ໃສ່ລໍ້. ລໍ້ຂ້ອຍ ລໍ້ແຕ່ຂ້ອຍຫັ້ນເດ້ ເຈົ້າໄປໃສແລ້ວ ກະທິງຍູ້ເດ້ ເດ້ຜູ້ ມັນຍູ້ແລ້ວແຫຼະ ຫັ້ນນະ ລໍ້ແຕ່ຂ້ອຍນະ. ເອົາແລ້ວ ມາຍູ້ຊື່ເນາະ ຊິເປັນຫຍັງ? ບໍ່ ລໍ້ແຕ່ຂ້ອຍເອົາມາແຕ່ເຮືອນ ແຕ່ວ່າຕີນມັນແວບໄດ໋ ຍູ້ຊ່ອຍກັນຫັ້ນແຫຼະ ຄັນຢາກຍູ້ຊ່ອຍກັນ ຕີນມັນຢາກແວບນະ ສູບແລ້ວມັນແວບຄືເກົ່າ. ນັ້ນນີ້ ໄປທາງມາທາງນີ້ລະ ອີກທີ. ໃຫ້ລໍ້ເພິ່ນຍູ້ພີ່ນ້ອງເນາະ ທີມງານເຂົາ ບ່າວຈ້ອຍເຂົາ ນ້ອງໆເພິ່ນ. ວ້າ ແຕ່ຊ່ຳທານ້ຳມັນມວຍ ຢ້ານບໍ່? ຊ່ຳ ແຕ່ຫຸ່ນຊ່ຳລົດຖັງເລີຍ. ລຸ້ນຕີບໍ່ເຈັບລະລຸ້ນນີ້. ລາວມັກກິນເບຍໂພດລົດຖັງນະ ຊ່ວງນີ້ລາວບໍ່ໄດ້ຊ້ອມ ລາວເລີຍບໍ່ຊະນະມື້ນະ. ພໍແລ້ວ ນ້ຳມັນນ້ອງຈ້ອຍ ຢ່າໄປຫົດຫຼາຍ ມັນຊິເປື້ອນ. ຫົດໄປເທື່ອລະໜ້ອຍ ເທເທື່ອລະໜ້ອຍເດ້. ໄປຕິດເຂົ້າມາລະວ່າມື້ນີ້ບໍ່ກິນ. ບໍ່ໄດ້ຫາເຂົ້າ ຫາເຂົ້າບໍ່? ຢ້ານເປັນມື້. ຄືມີຫັ້ນເມັດເຂົ້າເນາະ ນີ້ອຸດົມສົມບູນອີ່ຫຼີນະ. ນັ້ນເດ້ ບໍ່ແມ່ນເວົ້າໄປທົ່ວທີບ ພໍດີວ່າແບບວ່າບໍ່ອອກຈາກຫ້ອງນະ ກ່ຽວເລີຍ ເອົາໝໍ້ໜຶ້ງເຂົ້າໄປເລີຍໄດ໋. ຫວ່ານເຂົ້າສານເດ້ ເວົ້າຫວ່ານເຂົ້າສານ. ເຂົ້າສານເນາະ. ບະເນາະ ທີ່ວ່າເຮັດເປັນກ່ອງ. ໄປຫາຖອຍກະບະມາກ່ອນວ່າຕິ ຖອຍກະບະມາກ່ອນ ແມ່ນຖອຍອັນແບບນີ້. ລຸງແກ້ວນີ້ພໍຊື້ຢູ່ຮຸນໄດເນາະ ເພາະວ່າລາວອຸປະກອນຫຼາຍ. ຫາທຶນ ຢືມລູກພໍ່ຈັກແສນໜຶ່ງ. ເອົາແລ້ວ. ຍັງບໍ່ພໍບໍ່? ຮຸນໄດຄືວ່າຮັບຫຼາຍຫຼັງແຫຼະ. ຍັງບໍ່ພໍ. ກໍຮັບຫຼາຍຫຼັງຢູ່ ຄ່າ ວ່າຊື້ມີຫວຽດ. ຍັງບໍ່ພໍ ຫຼາຍເຕີບເດ້ ປະມານ 700,000 ບາດ. ອັນນີ້ ເບົາຫຼີຈັດໄປ. ໂອ້ ເບົາຫຼີຍັງໄດ້ເອົາລົດຈັກແຈກເຂົ້າສານຫາເລາະ ອັນ ແຈກຄົນຢູ່. ໃຊ້ມີດຫັ້ນເດ້. ເອົາເທື່ອລະຄຸ ເອົາເທື່ອລະສອບບໍ່ນີ້? ເອົາກ່ຽວກໍໄດ້ ເທື່ອລະສອບ ສອງສອບ ລົດ. ເ ອົາກ່ຽວເລີຍນະ. ນີ້ບໍ່ພໍເລັກໆນ້ອຍໆ ໄຄຢູ່ ໂຫ 700,000 ແລ້ວເນາະ. ແມ່ນ. ໂອ້ຍ. ຢືມເງິນມາເກັບ. ໜຸ່ມໂອ້ຍ. ບໍ່ພໍ ບໍ່ພໍແຫຼະ. ນີ້ແຫຼະ ມັນເກືອບກໍພໍ ດີພໍ ພໍແລ້ວນະ. ຄົວແບບນີ້ແຫຼະນ້ອງຈ້ອຍເອີຍ. ບໍ່ໄດ້ເທື່ອ ພໍເປັນນະ. ເທື່ອນ້ອງແຕຢາກໄວ້ໃຊ້ກໍຂຽນແລ້ວໄວ້ໃຊ້ ຄັນ ແຕ່ມີວ່າເຈົ້າຊິເອົາ ຄັນລາວບໍ່ເອົາລະ ເຮົາຈັ່ງຊິ ເຊັດໃຫ້ອັນນັ້ນເນາະ ຖືກພໍ່ຈັບຍັດໃສ່ກະຕ່າໂລດແມ່ ວ່າເອົາຖິ້ມລະວັງຟຣີນີ້. ບໍ່ແມ່ນ ລາງເທື່ອເຈົ້າຂອງເຮືອນຂອງເຂົາເຈົ້າເນາະ ເທື່ອເຂົາເຈົ້າຢາກເອົາໄວ້ໃຊ້ຫັ້ນນະ ໃຫ້ເຂົາເຈົ້າທອນເອົາ ເຮົາບໍ່ຂ້າມບໍ່ກາຍເພິ່ນໃດ໋. ທີ່ໂຕ ເທແລ້ວບໍ່ພາວແອ້ມໄດ້ ໄວ້ນັ່ງກິນເຂົ້າກ່ອນໄດ້ນີ້. ແມ່ນ. ມັນເຢັນເນາະ. ຈັກສອງທິດ. ຂ້ອຍເຮັດໄປໄດ້ສ້າງເດີ ມາຕອກໄມ້ເປັນມື້ລະອັນແລ້ວກໍເມືອ ຂ້ອຍໄຖນາທາ. ກໍໄຄແນ່ຢູ່ ນ້ຳມັນຊ່ວງນີ້ກໍລິດບໍ່ແພງປານໃດ ລົງນີ້ເດ້. ນີ້ລະເພິ່ນ ສີ່ບໍ່? ແມ່ນ. ຄືຢູ່ບໍ່ໃຫ້ເຈົ້ານາຍເຂົ້າໄປຍໍປູນນີ້? ໃຫ້ກໍຂະຫຍັບຂະຫຍາຍລົງໜ້ອຍໜຶ່ງ. ໃສ່ມາພໍ່ໂຈງນະ. ເລີ່ມແລ້ວພີ່ນ້ອງເອີຍ ບາດ ຄັບພຸ້ນ. ຄ່ອຍເຮັດໄປແບບນີ້ກໍງາມ ມັນງາມ ຄັນເຮົາຄ່ອຍເທໄປແບບນີ້ ຂ້ອຍວ່ານະ ຄັກ. ຄົນມີກະບະ ກະບະ ມີແຕ່ລົດເນາະ. ເອົາ ໂອລິມີລົດເກັງຫັ້ນນະ ເພິ່ນມີກະບະ. ແກ້ວມີກະບະ. ຄັນບ່າວບອດແຄ່ນີ້ມີກະບະ. ກະບະບໍ່? ກະບະໄດ້ບ່າວບອດ ບໍ່ເອົາແລ້ວ ບ່າວໂອລິເພິ່ນຄົນບໍ່ໄດ້ຂອງເພິ່ນ. ແມ່ນແລ້ວ ໄດ້ຢູ່ດອກເທື່ອລະສອງເນາະ. ແມ່ນ. ໂອ້ຍ ນີ້ແກ້ເສື້ອລອດແທ້ໜຸ່ມເອີຍນີ້ ຜ່ານກ້ອງເຂົ້າໄປ ຜ່ານກ້ອງເຂົ້າມາຢູ່. ມີຢ້ານບໍ່? ແກ້ເສື້ອລອດນະ. ວ່າກ້ອງ ກ້ອງເຂົາຍັງຢ້ານກ້າມເນາະ. ເຂົາຢ້ານ ປິ່ນທາງນັ້ນ ປິ່ນທາງນີ້ກໍໄປທາງນັ້ນເດ້. ຄັນຈະເຂົ້າກ້ອງ ໄປໝຸນມາທາງນີ້ ໄປທາງນັ້ນອີກ. ໂອ້ ໜຸ່ມໂອ້ຍນີ້ ບໍ່ປົບຢູ່. ຫຍັງ? ຂ້ອຍປົບ ຂ້ອຍບໍ່ໃຫ້ເຈົ້າຜ່ານກ້ອງຂ້ອຍ ເຈົ້າບໍ່ໃສ່ເສື້ອ. ເອົາໃສ່ ໃສ່ກະຕິເລີຍ. ຂ້ອຍເຫັນບ່າວຈ້ອຍຖ່າຍຮູບເຂົ້າສວນນີ້ກໍອັນບໍ່ໃສ່ສົ້ງມື້ນັ້ນເດ້ ເຫັນບໍ່? ແລ້ວລົງເຟສບໍ່? ລົງຢູທູບລາວແລ້ວ. ໂອ້ຍ ຊ່າງເຮັດແທ້. ແກ້ສົ້ງມາແລ້ວເຫັນຕິ. ລາວລືມຕັດນີ້ຫວາເນາະ. ລາວບໍ່ຄ່ອຍຕັດນະ. ອໍ ນີ້ຄື ສົ້ງເນາະ. ບໍ່ ຢ້ານຖ່າຍແລ້ວລາວຄິດວ່າມັນບໍ່ ເຂົາບໍ່ໄດ້ແກ້ສົ້ງຫັ້ນນະ. ເຂົາແກ້ສົ້ງ ເຂົາບໍ່ໄດ້ນ້ອຍນະ ມັນຄັກ. ນີ້ ລຸຍ ລຸຍ ເຈົ້າລຸຍ. ໃສ່ນ້ຳໃສ່ອີກ. ຄະດີຄົນເຮົາຖືກເລກ 10 ພັນ ເປັນຮ້ອຍ 20 ພັນ ບໍ່ໄດ້ຖືກ ເປັນຮ້ອຍເລີຍ. ເຮັດລີຢູ່ເທິງເລີຍເນາະ. ບໍ່ໄດ້ກິນນຳເລີຍບໍ່? ບໍ່. ຄົບກໍວ່າຄົບໂລດ. ບັດວ່າແອນຖືກພັນລະ 30. ເອົາໄປກິນກ່ອນ. ຖືກ ຖືກເລກ 5000 ໄດ້ເງິນ 150,000 25 15. ແຕ່ກອງວ່າທັນມາໄປກິນແລ້ວ ເຫັນໄໝ? ອັນນີ້ໄດ້ນ້ອງຈ້ອຍ ຊື້ແພງກັນນະ ຊື້ແພງກັນນະ. ຂີ່ລົດກະສັ່ນເນາະ ຂີ່ລົດນະ ກໍເປັນຍາວກໍຄັກຢູ່. ກໍຕີ ຈ້ອຍມາ ມາ ດຽວອອກໄປແລ້ວກິນນີ້ນະ. ມາເອົາຕີນມາ. ຄັນຂ້ອຍມີທຶນນະ ຂ້ອຍຊິເຮັດຢູທູບແບບວ່າສາຍຂີ່ລົດໄຖ ເລາະຖ່າຍຜູ້ສາວ ຄືທີມງານເບົາຕຽງຄຳນາກາຍນະ ຄັກ. ເຮີ້ຍ ປັບປະດັບດິນເດ້. ຂີ່ລົດຖ່າຍຜູ້ສາວ. ໄປນຳບໍ່ ບໍ່ແອນເຈົ້າ? ໄປ ໄປ. ແຮງມັກຊ້ຳຕິ ນະ ອັນ ເລີຍ ເລີຍ ເລີຍ. ຈອງໄດ້ແລ້ວວະ ນີ້. ໂອ້ຍ ຫາບໍ່ເຫັນເລີຍ. ມາໃສ່ນີ້ ມັດນີ້ ຊິໄປໃສ່ຫັ້ນລະດຽວນີ້. ສ່ວນນ້ອງປາເບົາໂອຍກໍເກືອບໄດ້ແລ້ວເດ້ເນາະ. ເມື່ອຍເບົາ ເອັຟຊີເພິ່ນຄອມເມັນມາຫຼາຍວ່າຕ້ອງປາດຸກເດີ ເພິ່ນວ່າ. ປາດຸກແລ້ວມັນທົນກວ່າເນາະ. ປານິນນີ້ຢ້ານມັນບໍ່ຜ່ານ. ບໍ່ມີແນວມັດຈ້ອຍ. ໝູ່ຂ້ອຍລ້ຽງປານະ ໃຫຍ່ອີ່ຫຼີໃດປາດຸກ. ໃນນ້ຳຈຸກ ໃນນ້ຳຈຸກ. ເອີ ຈານແອເດ້ ບັນດ້າງນະ ລ້ຽງໄດ້ຫຼາຍເຕີບແລ້ວ ມັນລ້ຽງ ເອົາຜັກຕົບໄປໃສ່. ໂອ້ ມັນຊິໄດ້ເນາະ. ບໍ່ໄດ້ດອກນີ້. ເອີ ອາມິນ ຕັນໃຫ້ດ້ວຍ. ເວລາເຮົາມາຖ່າຍທຳແບບນີ້ ຖ່າຍສ້າງແບບນີ້ນະ ເຮົາກໍສຶກສາໄປນຳ ເຮົາກໍເປັນຊ່າງໄປໄດ໋ ເຮົາລຶ້ງເດ້. ລອງເບິ່ງດູ ລອງເບິ່ງດູ. ເພາະວ່າຈັກໜ່ອຍມັນຊິກະຫຼົ່ນບໍ່ລະອຽດ ຊ່າງຈ້ອຍຊິຮ້າຍຂ້ອຍ ວ່າເບິ່ງເອົານາໄວ້ແລ້ວກໍໄດ້ ໄວ້ເຮັດເຮືອນຕົວເອງກໍພໍໄດ້ແກ້ໄຂ ເພາະບໍ່ມີເງິນຈ້າງເດ້. ຕ້ອງເຮັດຮ້ານດີໆເດີ ບັດນີ້ເດີ ເຮັດຮ້ານດີໆ. ເມຍຂ້ອຍເກືອບຕາຍຕອນນະ ໄວຂຶ້ນຕີເພດານ. ເຮັດຮ້ານດີໆເດີ ບັດນີ້ເດີ. ຈົນໄດ້ໄປຟື້ນຢູ່ໂຮງໝໍ ເພາະເມຍເຮົາຕອນນັ້ນຄິດວ່າຊິຕີເພດານຫ້ອງເຮົານີ້ແຫຼ້ວ. ຈະແກ້ງເມຍບໍ່ ຫຼືວ່າຈັ່ງໃດ ຫຼືເຫັນບໍ່ແນ່? ບໍ່ ບໍ່ແມ່ນໄດ້ ເຮົາປູກະເບື້ອງແລ້ວເຮົາເອົາມ້າໄປຕັ້ງຫັ້ນນະ ມື່ນປານນີ້ ສະຫຼາດເລີຍ ສະຫຼາດແລ້ວ ຈົນໄດ້ໄປໃສ່ອົກຊີຢູ່ນະ. ບໍ່ໄດ້ວ່າງຈັກເທື່ອໃດເຈົ້ານະລຸງເນາະ ເຮົາວ່າແຕ່ບໍ່ໄດ້ວ່າງຈັກເທື່ອເລີຍ. ຍັງບໍ່ທັນພັກຜ່ອນ ແບບວ່າບໍ່ມີເວລາເລີຍນະ ແບບວ່າບໍ່ມີເວລາຢຸດຮອດຫ້າຫົກມື້ຈັກເທື່ອ. ບໍ່ມີກໍບໍ່ມີແທ້ ເຮັດເອງບໍ່ຢຸດເອງ. ຄັນບໍ່ຫາເວລາເນາະ ຢຸດເອງມັນບໍ່ມີເວລາຢຸດ. ເພິ່ນເອົານ້ຳມາໃຫ້ເປັນຕະວານນີ້ຊິບໍ່? ຊົງຊິ ໄດ້ກໍມີບາດ. ຊົງຊິນັ້ນຊ້ຳ ຊົງຊິລວຍຊ້ຳເນາະ. ບໍ່ພໍລວຍ. ມີຄ່າໃຊ້ຈ່າຍເນາະ ສູງແຮງ. ບໍ່ພໍລວຍ ໄດ້ແຕ່ພໍຊື້ກິນ. ຄ່າໃຊ້ຈ່າຍສູງ ຄອບຄົວໃຫຍ່ເນາະ. ບາງຄົນວ່າສົງໄສວ່າມີເງິນມີຄຳ ບໍ່ຂຶ້ນເລີຍ. ເອີ ເພາະຮັບງານຕະຫຼອດຫັ້ນນະ. ທ່ຽວໄປທ່ຽວມານີ້ກໍໝົດລ້ານກວ່າແລ້ວ. ນັ້ນເດ ຄ່ານ້ຳເມືອງນ້ຳມັນເນາະ. 4-5 ວັນນີ້ໝົດລ້ານ ລ້ານປາຍ ໝົດໄປ 2,000 ລະ. ໃສ່ນ້ຳມັນນີ້ບໍ່? ບັດໄປມັນກິນເອັມຮ້ອຍ ກິນນ້ຳສົ້ມນ້ຳຫວານອີກເນາະ. ເອີ ຄົບແລ້ວ. ມື້ລະກວດ ເອີ ນ້ຳສົ້ມນ້ຳຫວານກໍຍັງໄດ້ຫາ ບໍ່ໄດ້ກິນມື້ສອງເລີຍ. ບັດ ມື້ລະກວດ ຫຼາຍຄົນບັດນີ້ ຫຼາຍຄົນ. ເອີ ກິນເຂົ້າທ່ຽງກັບຫຍັງເດ້ ກັບລູກແກ້ວນີ້? ບ່າວແອນນະ ລາວຊິລ້ຽງລາບງົວທີມງານໄດ໋ມື້ນີ້ນະ. ຊັ້ນບ່າວລີກໍບໍ່ມາອັນນັ້ນແຫຼະ. ເອີ ໃຫ້ບ່າວບອດຊ່ອຍເດີ ຊື້ມາແລ້ວເດີ. 120 ໄດ້ບໍ່ບອດ? ເອົາອີກແລ້ວບໍ່ບອດ? ຊື້ຊີ້ນງົວ 120. ບໍ່ ນ້ຳເຢັນຂ້ອຍແຊບບໍ່ ປິດ ສາມ ຈົບ 2 ລ້ານປາຍ 3 ລ້ານລະ. 120 ພັນກີບເດ້. ເອີ 120,000 ຮ້ອຍຫຼຽນເນາະ. ຕ້ອງ ເອີ ໂອ້ ກຳລັງດີໃຈຢູ່. ຕ້ອງໃຫ້ອັນ ເ ພໍ່ແພດກັບບ່າວບອດຊອຍ. ບໍ່ ເອົາມາແຈ່ວບໍ່? ບໍ່ ແລ້ວ ແລ້ວແຕ່ແລ້ວ ເຮົາພຸ້ນແລ້ວ ເຮົາໄປກິນຕົ້ມຜັກກໍໄດ້ ຄັນວ່ານັ້ນກໍໄດ້. ຄັນບ່າວແອນຄຽດໄດ໋. ຄັນບໍ່ເບິດແລ້ວບໍ່ພໍກໍພໍໂລດ. ບໍ່ ມື້ນັ້ນນະວ່າເພິ່ນຊິຖ້າກິນແລ້ວ ເພິ່ນວ່າ ພ້າວເມືອ. ໄປກິນເຂົ້າກັບເມຍ. ບໍ່ ບໍ່ ແນ່ໆ ຕົ້ມ ບໍ່ ບໍ່ ເວົ້າພໍໂລດນະເນາະ. ແຕ່ເພິ່ນໄປຫຍອກກັນຫຍັງລະ ອາຈານຈ້ອຍກັບຊ່າງບອດນະ. ຈ້ອຍຢູ່ວັດເມື່ອຄືນ. ມີວ່ານ້ຳເຢັນເລີຍເນາະ. ວ່າແລ້ວກໍນ້ອງໝາຍໄດ້ລູກເນາະ ຄືເຫັນທ້ອງຊ່ວງນີ້ ລາວໄດ້ແລ້ວເນາະ. ຍັງ ຍັງ ໄດ້ແຕ່ນ້ອງນິວແລ້ວ. ເອົ້າ ຄືວ່າທ້ອງເນາະຕູ້ ຊ່ວງນັ້ນ. ທ້ອງແລ້ວ ແຕ່ດຽວນີ້ຕໍ່ບໍ່ທັນໄດ້ ຍັງບໍ່ອອກ. ຖາມຂ່າວເພິ່ນເນາະ ເຮົາບໍ່ເຫັນ ໂທນຳຕູ້ວຽງ ບໍ່ໂທ ບໍ່ຊວນເລີຍ ວ່າລາວຊິບໍ່ມາບໍ່? ໃຜຊິຈັກວ່າລາວຊິມາເນາະ ແຕ່ລາວມາເມື່ອວານນີ້ ລາວກໍຍັງບໍ່ໄດ້ຊວນຂ້ອຍ. ນ້ອຍໃຈບໍ່? ເພາະວ່າມັນຕ່າງຄົນຕ່າງໄປເດ້ ວຽກລາວສ່ວນຫຼາຍຢູ່ທາງເມືອງຊົນເມືອງຫຍັງ ບໍ່ຄິດວ່າລາວຊິຢາກມາພີ້. ວຽກຕູ້ສວນ ຕູ້ສວນ ລາວໄປຈອບເບິ່ງໄດ້ຊະ ລາວຊື້ໄມ້ໃຫ້ເຂົາເຮັດເຮືອນ. ລາວເມື່ອຍ ລາວໄປທາງນັ້ນ. ຖອກນີ້ໃສ່ເລີຍໄດ້ ມັນຈັ່ງພໍດີຂະລົນງ່າຍໄດ້ບາດນີ້. ມັນກຸລຸກກຸລຸກກຸລຸກເດ້. ເລີຍ ເລີຍ ເລີຍຊະ. ບໍ່ບອດນີ້ມັກ ບໍ່ບອດຢາກໄປນ້ຳເຢັນ ເອົາໄປນ້ຳເຢັນເນາະ. ໃຫ້ກະຕິກກໍບໍ່ມັກອີກແລ້ວ ມັກໄມ້ຈອກ. ມັກໄມ້ຈອກເລີຍ. ແຕ່ກີ້ເຮົາກໍຈະຈ້ອຍຄືນ້ອງຖ້ວຍນີ້ແຫຼະ 45 ໂລນີ້ ຕອນເຮົາເປັນບ່າວນະ. ເອົາອອກເລີຍ. ຂ້ອຍຄືເປັນຕຸ້ຍຊະ. ແລ້ວລະ ແບບອາຍຸເຮົາຫຼາຍຂຶ້ນລະ ມັນເພີ່ມນ້ຳໜັກໄດ໋. ມັນຢາກອ້ວນເນາະ. ເພີ່ມນ້ຳໜັກເອງໄດ໋. ຂຶ້ນຢູ່ກັບການກິນ ກິນບໍ່ລອມ. ຂ້ອຍກິນໂລບໍ່ ເຈົ້າ? ກິນບໍ່ລອມຈອມແຈມ ໄປຈານແນນນີ້ກໍຍາກທີ່ສຸດເລີຍນີ້. ກິນບໍ່ຫຼາຍເລີຍນີ້. ແຕ່ກິນບໍ່ຍາກໄປຈານແນນນະ. ກິນບໍ່ລອມຈອມແຈມ ໄຂ່ກໍໝູ່ກິນສອງສາມຊີ້ນ ເພິ່ນຕົ້ມໄຂ່ຂຶ້ນມາ. ດຽວນັ້ນຕົ້ມປານິນເຕັມໝໍ້ ເພິ່ນວ່າຊື້ໄຂ່ເດີມາໃຫ້ຂ້ອຍ. ແຕ່ລະເທື່ອ ປານິນກໍບໍ່ຢາກກິນ ກິນໄຂ່. ດຽວຄົນຂະຫຍັບເນາະ. ເພິ່ນກິນງ່າຍໄດ້ນະ. ເຂົາເຈົ້າໂຈມຕີເຈົ້າແຮງເລີຍ. ຄວາມຈິງລ້ວນໆ ມາຮັບໄດ້ທຸກຢ່າງ ແບບຂ້ອຍກິນຈັບໆແຈບໆໄປກໍແລ້ວ. ກໍແບບນັ້ນແຫຼະ ເຂົາຈັ່ງຍ້ອງ ຍ້ອງແຕ່ບ່າວບອດກັບບ່າວຄຳໄພ FC ກໍໄດ້ ຍ້ອງແບບໃດນະ? ໂຍແຮງ FC ກໍຍ້ອງໄປຍັງ ບໍ່ເບິດແລ້ວ. ຍ້ອງບ່າວຄຳໄພພ້ອມໃດ ໂລແຮງບ່າວບອດກັບບ່າວຄຳໄພນີ້ ເພິ່ນວ່າ FC ຍ້ອງເດ້. ແມ່ນ ໂລແຮງ ໂລ ໂລ ໂລແຮງ. ຢ່າງຊິເທແລ້ວອັນນີ້ນະ. ແມ່ນ ເພິ່ນກ່ອຍແບບນີ້ເພື່ອແບບ ລະອຽດແຮງອີ່ຫຼີ. ເພິ່ນຖ້າດິນຊາຍໄມ່ໄຫວແລ້ວ ເພິ່ນວ່າ. ເທແບບທີລະໜ້ອຍເນາະ. ເທທີລະໜ້ອຍ ມັນກໍຊິງ່າຍເນາະ. ວັນສຸກວັນເສົາ ຄັນລຸງແກ້ວຍັງບໍ່ແລ້ວນີ້ ຂໍຢືມນີ້ລາວໃຫ້ຊິລ້າງໃຫ້ຄັກໆນະ ຊິໄປເທຕົວນັ້ນເລີຍເນາະ. ຄັກແຫຼະ. ເຈົ້າບໍ່ຢືມບໍ່ກະບະບໍ່ບອດ? ກ່ອຍຈະເທິງເລີຍບໍ່? ແມ່ນ. ເອົາເລີຍ. ເອົາລົດໄປມັນ ແລ້ວກໍເອົາຖອຍຫຼັງ ເອົາເລີຍ. ທົນໄດ້ຊື້ແຕ່ຫຶງເທົ່າໃດນີ້ນະເນາະ. ຊື້ແຕ່ເຈົ້າເຮືອນແມ່ຈອນບໍ່ຈັກ. ແມ່ນ 2,000 ປາຍແລ້ວບໍ່ຈັກເນາະລູກ. ແຕ່ວ່າ ນ້ອງແຕ່ຊິອອກນອກບໍ່? ເອົາຊື້ອັນນັ້ນມາ ໃຫ້ແດ່. ຍັງພັນປາຍເດ້ແຕ່ກີ້ນະ. ແມ່ນບໍ່? ດຽວນີ້ຍັງຮອດ 2,000 ປາຍແລ້ວເບິ່ງ. ມັນໜາເນາະ. ມັນນັ້ນເດ້. ມັນໜາແລ້ວມັນຢາງໜຽວ. ເຮືອນນ້ອງດາວເດ້. ດຽວນີ້ມັນຫຍັງມັນກໍແພງ. ຂີ່ລົດໄຖບາດນີ້ ຢືມລົດຈ້າງແກ້ ມາແຕ່ເງິນບໍ່ໄດ້ຫຼາຍໃນກອງຫຼາຍເລີຍ. ຈາກນີ້ບ່າວແອນຕ້ອງຊື້ນ້ຳໂຄກ ຂວດໜຶ່ງ ຂວດໜຶ່ງ ຈອກ. ໃສ່ເປັນຄື ລົດຜູ້ສາວວ່າໄດ້ໃສ່ເນາະ. ຕາດີແລ້ວບໍ່ບອດ. ສາວຢູທູບເບີບໍ່? ເອົາ ບາດນີ້ພີ່ນ້ອງເອີຍເນາະ ນີ້ລະເຮົາຖ່າຍເອົານ້ອງຈ້ອຍກັບທີມງານຂອງລຸງແກ້ວ ເພິ່ນຮັບງານຕະຫຼອດ ຄະແນນວ່າມີງານເຮັດ ເພິ່ນວ່ານະ ພີ່ນ້ອງເອີຍເນາະ ບໍ່ກ່ຽງງານ. ຊ່າງປະຈຳຢູທູບເລີຍເດ້ນີ້ນະ ຊ່າງປະຈຳຢູທູບເລີຍ. ຕັ້ງແຕ່ ແມ່ນ ທາງນີ້ບໍ່ທັນໄດ້ຫົດ. ແລ້ວແຕ່ ແລ້ວແຕ່ປ່ຽນອາຫານ. ໂອເຄເດີພີ່ນ້ອງເນາະ ຈັ່ງໃດກໍທາງເບົາຫຼີກໍຊິໄດ້ຂໍໂຕກ່ອນ. ເນາະພີ່ນ້ອງ ໄວ້ພໍ້ກັນໃນຄລິບໜ້າເດີພີ່ນ້ອງເນາະ. ສະບາຍດີ. ຕັດອອກ.